ໃຜທີ່ມັກຖາມລະຫວ່າງທາງ ກິນຫຍັງ EP ຕໍ່ໄປ ຖາມວ່າໄລ່ໃຫ້ບໍ່? ບໍ່ໄລ່ ມີແຕ່ມາເຍີ້ຍ ມາເວົ້າ ມາຄອມເມັນ. ສະບາຍດີ ຢູ່ກັບອອບ ຮູ້ຕິຢູ່ໃນລາຍການນີ້. ມື້ນີ້ຊິມາກິນ ນີ້ ເບິ່ງຢູ່ນີ້. ເບິ່ງຢູ່ນີ້ ຮູ້ບໍ່ຕຳຫຍັງນີ້? ຮູ້ບໍ່ຕຳຫຍັງນີ້? ໂອ້ ຕຳແຄບໝູ. ບໍ່ແມ່ນ. ຮະ? ຕຳບັກຫຸ່ງ. ເອົາວະ. ງົບປະມານໜ້ອຍ ມີໜ້ອຍ. ລາວບັກຫຸ່ງຢູ່ໃສ? ເປີດເບິ່ງດູ ເຄຍເບິ່ງນີ້ດູ. ມັນປົກເບິດ ມັນປົກເບິດ. ສ່ວນປະສົມ ເຄື່ອງຄຽງກໍມີ ນີ້ແຫຼະ ຕາມເຫັນນີ້ແຫຼະ. ແຄບໝູນີ້ເອົາແຄບໝູຫຍັງກໍໄດ້ຫວາ? ແຄບໝູໂຕນີ້ເອົາໜັງມາເຮັດ. ຮະ? ໂຕນີ້ ສ່ວນນີ້ເປັນໜັງ ໜັງໝູ ໜັງໝາ. ອໍ ໜັງຮອລລີວູດ. ໜັງລາວນີ້ແຫຼະ ໜັງໝູຢູ່ລາວນີ້ແຫຼະ ເອົາໄປເຮັດນີ້ນະ ເປັນກ້ອນນີ້. ຟັງສຽງ. ໂອ້ຍ. ຮະ? ເປັນດິໂປ້ເລີຍແມ່ນບໍ່ນີ້? ຮະ? ເປັນຫຍັງຄືຍໍດິໂປ້? ແຊບ. ວ່າ ກູກໍເລີຍວ່າຄຶດຫຍັງບໍ່ອອກເນາະ. ຮູ້ແລ້ວຢ່າເວົ້າ ຮູ້ແລ້ວເວົ້າ ອາຍເຂົາ. ມາ ເລີ່ມເລີຍ. ດຽວໆ ບໍ່ຟ້າວໃສ່ຜັກ ບັກຫຸ່ງ. ກູຫາເຫັນ ເສີມ. ກູຮູ້ແລ້ວແຫຼະ ບັກຫຸ່ງຫັ້ນນະ. ຟັງ. ເບິ່ງ ໄດ້ຍິນສຽງ ເປັນຈັ່ງໃດ? ແຊບ. ຍັງ. ຈັງຫວະນີ້ບອກເລີຍ ໃຜບໍ່ນ້ຳລາຍແຕກ ໄດ້ຍິນແລ້ວບໍ່ຮູ້ສຶກ ບໍ່ຈັກຊິວ່າແຫຼະ. ກູວ່າຖ້າອອບກິນບາດນີ້ນະ ປ້າໂທ້. ເປັນຫຍັງ? ຈິງເລີຍຊ່ອງເຮົາ ບໍ່ມີເງິນ ບໍ່ມີເງິນໄປຊື້ກິນຫຍັງຕໍ່. ໂອ້ໂຫ. ໝາກຫຍັງ ຮູ້ບໍ່? ເອີຍ ໝາກເຂືອ. ດີ. ເອີຍ ແຕ່ບັກ ເຂົາເຈົ້າວ່າບັກເຂືອນີ້ກິນຮາກມັນແຊບເດ້ ກິນງ່າມັນເປັນອັນນັ້ນເຮົານະ. ຮະ? ນະ. ໂອ້ໂຫ ເວົ້າຫຼິ້ນຊື່ໆ. ໂອ້ຍ ຫຍ້ຳໄດ້ແຕ່ບັກ ເປັນລົດຊາດແບບຫຍາບໆ. ໂອ້ໂຫ ແຕ່ຕອນນັ້ນເຂົາເຈົ້າໜຶ້ງເອົາເດ້ເນາະ ຈະກິນໄດ້. ຈັງຫວະນີ້ ມັນຕ້ອງໃຫ້ສະໃຈແບບນີ້ ເຂົ້າໃຈບໍ່? ກ້ອນເບີເລີເລີຍ. ຍ່າງໄປກາຍທາງ ລາງເທື່ອກໍເຫັນຄລິບ ເອົາມາເຍີ້ຍ ມາເວົ້າ ເອີຍ ມີແຕ່ເອົາໜ້າປົກຫັ້ນມາເວົ້າ. ຖາມວ່າໄລ່ໃຫ້ບໍ່? ບໍ່ໄລ່. ຖາມວ່າເຂົ້າໄປເບິ່ງບໍ່? ບໍ່ເບິ່ງ. ມີແຕ່ເອົາມາເຍີ້ຍ ມາເວົ້າ ມາຄອມເມັນ. ລະວັງ ລະວັງ. ເຮີ້ຍ ເຈົ້າບໍ່ທັນເລີຍຫວາ? ເບິດນີ້ເລີຍ. ເຮີ້ຍ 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 ເຮີ້ຍ. ໂອ້ໂຫ ຊອບ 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 ຊອບ. ບໍ່ກັບເລີຍຫວາ? ໃຜທີ່ມັກຖາມລະຫວ່າງທາງ ກິນຫຍັງ EP ຕໍ່ໄປ ເຮັດຈັ່ງໃດ EP ຕໍ່ໄປກິນຫຍັງ? ກົດຕິດຕາມ ກົດ Subscribe ກົດກະດິ່ງໄວ້ຢູ່ໃນ Channel YouTube ເດີ ຊ່ອງ YouTube ແລ້ວມັນກໍຊິຂຶ້ນ. ຕໍ່ໄປກິນຫຍັງ? ຍັງບໍ່ຮູ້. ກົດໄວ້ ຫາກຊິເຫັນ ເຫັນຄລິບແລ້ວເອົາມາເຍີ້ຍ ເອົາມາຖາມຫັ້ນນະ. ເອີຍ ໄລ່ກໍບໍ່ໄລ່ໃຫ້ ຄອມເມັນກໍບໍ່ຄອມເມັນ ມີແຕ່ຄອມເມັນຢູ່ນອກຈໍ. ຄອມເມັນໄປເຮັດຫຍັງ? ເວົ້າມາເຮັດຫຍັງ? ຄອມເມັນໃນນີ້. ເກັ່ງນະ ຢ່າເກັ່ງນອກຈໍ ເກັ່ງໃນຈໍນີ້ ເຂົ້າໃຈບໍ່? ຟັງ ຟັງໂຕນີ້ພ້ອມ ຟັງ ນີ້ ເບິ່ງ ມີຫຍັງແດ່ ນີ້ ນີ້ ເບິ່ງ ຫາເຫ່ຍຊ້ຳບໍ່? ເກັບມາໃສ່ ຊິກິນເບິດບໍ່? ຕ້ອງເບິ່ງເນາະ ຟັງເນາະ ເວົ້ານີ້ຟັງ ແລະ ຟັງສຽງພ້ອມ ພ້ອມເດ້. ມຶງອີຟັງຫຼືມີຟັງ? ຫຶ? ມຶງອີຟັງຫຼືມີຟັງ? ຮູ້ສຶກຈັ່ງໃດຕອນນີ້? ຮູ້ສຶກຈັ່ງໃດ? ຮູ້ສຶກຈັ່ງໃດ? ເຮີ້ຍ. ໂອ້ຍ ຫຍັບກ່ອນ. ເອົາວະ. ແຕ່ມັນກໍ ໂອ້ ເປັນຕາແຊບດີເວີຍ ຫ່ານີ້ ສຸດຍອດ ສຸດຍອດ. ເຮີ້ຍ ມຶງກິນບໍ່ໄດ້ ເຈັບທ້ອງ. ເອີ ໂອ້ຍ ລືມໄປ. ໂອ້ຍ ເຈັບທ້ອງ. ເອີ ເຈັບທ້ອງມື້ນີ້. ໂອ້ ປະຈຳເດືອນຫວາ. ໂອ້ຍ ບໍ່ແມ່ນ ເອີຍ ເວົ້າ ຄົນລະເຈັບທ້ອງ. ເວົ້າສະມາບໍ່ເປັນປົກກະຕິເລີຍ. ໄປຕໍ່ ຕໍ່ ແຄບໝູ. ໂອ້ໂຫ. ເອີ ເຂົາວ່າກິນແກ່ນໝາກເຂືອຫຼາຍໆ ກໍຊິພາໃຫ້ເກີດນັ້ນຫວາ. ມະເຮັງເຕົ້ານົມ. ບໍ່ແມ່ນ ໄສ້ຕິ່ງ ສັດ. ບໍ່ເປັນຫຍັງ ກະເພາະມັນຍ່ອຍໄດ້. ໂອ້ ກະເພາະມັນຍ່ອຍໄດ້ ກະເພາະມັນຍ່ອຍໄດ້. ໝາກເຂືອປະເພດໃດກໍທີ່ວ່າກິນແລ້ວເປັນໄສ້ຕິ່ງນະ? ຈັກ ເດີ ເວົ້າຄືນ ຄົນທີ່ມັກເອົາໂພສ ເອົາຮູບໂປຣໄຟລ໌ມາເຍີ້ຍ ຄົນທີ່ມັກຄອມເມັນນອກຈໍ ຄົນທີ່ມັກຖາມຕ່າງໆນານາ ຟັງວ່າເຫັນແລ້ວໄລ້ ແຊ ຄອມເມັນ ຖ້າເບິ່ງຢູ່ໃນເຟສບຸກ ຖ້າເບິ່ງຢູ່ໃນແຊນແນວຢູທູບ ບໍ່ຕ້ອງຖາມວ່າກິນຫຍັງຕໍ່ໄປ ກົດກະດິ່ງກັບຊັບສະໄຄຣບ໌ໄວ້ ມັນຊິມາ. ຟັງ ມຶງອີຟັງຫຼືມີຟັງ ມຶງຟັງໄວ້ຕັ້ງແຕ່ມື້ນີ້ ອີບໍ່ເວົ້າອີກ ມຶງເຂົ້າໃຈຕິ? ເຜີຢູ່ໄຮ່ ເຜີຢູ່ນາ. ເອົາວະ ອັນນັ້ນບົວໄລເດ້ເນາະ. ບົວໄລ. ເອີ ຢູ່ໄຮ່ຢູ່ນາຄືເກົ່າຫັ້ນແຫຼະ. ມາເດີພີ່ນ້ອງ. ດຽວວ່າໄດ້ຜັກກາດຊຸດນີ້ບໍ່ເຫຼືອ. ໂອ້ໂຫ. ຊື້ມາແລ້ວ ທຸກຢ່າງຄືເກີດມາຕ້ອງມີຄ່າ ກິນມາຕ້ອງໃຫ້ຄຸ້ມ. ບາງອັນກໍມີກິນ ບໍ່ດີນະ. ກິນໃຫ້ເບິດໄດ້ ອັນຈັບຢູ່ມື ຊົ່ວຊິໄດ້ກິນ ບໍ່ແມ່ນນ້ອຍໆເດ້. ເອີ ຊົ່ວເຂົາຊິປູກມາໃຫຍ່ໃຫຍ່. ເອີ ຮູ້ບໍ່ຊື່ມັນແມ່ນຫຍັງຫັ້ນ? ກະຫຼ່ຳເດືອນ. ກະຫຼ່ຳປີເຮີ້ຍ. ໂອ້. ກິນຕໍ່ໄດ້ເລີຍຕິ? ເອີ ລະວັງປາກໄຂ່ອີກຈັ່ງນັ້ນ. ແຮງ ປາກໄຂ່. ກິນຕໍ່. ໂອ້ຍ ເອີ ນີ້. ເອີຍ ເອີ ໄດ້ແທ້ວ່າປາກ. ຂໍແຄບໝູຕື່ມດູ ເບິດແລ້ວນີ້. ຂໍແຄບໝູຕື່ມເລີຍ ໝູຕື່ມເລີຍ ໄວກວ່ານີ້ ໄວກວ່ານີ້. ແຄບໝູ ແຄບໝູ. ໄວກວ່ານີ້ ໄວກວ່ານີ້ ໄວກວ່ານີ້ເຮີ້ຍ. ເອີ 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 ຫ້າ ຫ້າ. ມ້ຽນເລີຍຫວາ ມ້ຽນເລີຍຫວາ? ຍັງ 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 ຍັງກິນບໍ່ເບິດ ຍັງກິນບໍ່ເບິດ. ບໍ່ໄດ້ວ່າມ້ຽນເລີຍເນາະ. ທັງເຜັດທັງໂມໂຫ ທັງເຜັດທັງໂມໂຫ. ເອີ ຍົວໆ ຈ້າ. ໂອ້ຍ ບໍ່ແມ່ນ ບໍ່ແມ່ນ. ເຮີ້ຍ ລາຍການແລ້ວ. ຮະ ຟັງສຽງ. ເຮີ້ຍ. ແມ່ນ. ກູເລີຍນຶກວ່າເບິ່ງ JAV ຢູ່ຕອນນີ້. ເຮີ້ຍ. ຄ້າງແບບຕຳບັກຫຸ່ງ. ໝານັ້ນ ໝາ ໝາ. ໂອ້ໂຫ. ອະລ່ອຍທຸກລົດ ສະໜຸກທຸກຄຳ. ອີຫຍັງ? ເອົ້າ ໄອສະຄຣີມອາລົມດີມາແລ້ວ. ເອີ ໄອສະຄຣີມບອດ. ມາຫຼິ້ນມຸກຕອນກິນ ບໍ່ອອກດັງກະບຸນລະກີ້ເດ້. ໄອສະຄຣີມບອດກັບມາ. ໂອ້ ເຫັນອັນນີ້ລະເກີດອາລົມເລີຍ. ແມ່ນ. ມະເຂືອຂາວ. ອາລົມປານໃດ? ມັນຂາວ. ເອີ ເດີ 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 ມາ. ບີບມາ. ຄຽບໝູ ຕາມຄຳຮຽກຮ້ອງ. ຈັກໄປໃສບັກຫຸ່ງ. ເບິດແລ້ວແຫຼະ ຕຳບັກຫຸ່ງ. ໂອ້ຍ ເຮີ້ຍ ຕາມແທ້ວ່າ. ໂອ້ ໂອ້ໂຫ. ໃຜເບິ່ງຄລິບນີ້ບໍ່ມີອາລົມຢາກ ນ້ຳລາຍບໍ່ແຕກ ບໍ່ແມ່ນຄົນ. ເອົ້າ ບາງທີກໍຈະອີ່ມເລີຍ. ຈັກ ບາງເທື່ອເລື່ອນກາຍກໍມີ. ຈາກຕຳບັກຫຸ່ງເລີ່ມເປັນຕຳເຂົ້າປຽກ ຈາກຕຳບັກຫຸ່ງເລີ່ມເປັນຍຳແຄບໝູລະ. ນຢູ່ໃສ ມັນຢູ່ໃສ ຊອກມັນດູ. ເອົາແຕ່ວ່າຄຸມເບິດເລີຍໄດ້ລະ. ເດ ໜ້ອຍໜຶ່ງ ຍັງເສດສ່ຽວ ນີ້ເບິ່ງ. ເບິ່ງແລ້ວບໍ່ໄລ້ ມີແຕ່ເອົາມາເຍີ້ຍ ມີເບິ່ງແລ້ວບໍ່ແຊ. ແລ້ວຊິຈົ່ມຫຍັງຫຼາຍວ່າ ກິນແລ້ວແມ່ ໂອ້ຍ ນ້ອຍໃຈ. ໂອ້ ນ້ອຍໃຈ. ຝາກຕິດຕາມ ຕັກວັນໄຊເດີ ເຟສບຸກ. ໂຄສະນາມຶງເລີຍວະນີ້. ອໍ ດຽວອັນນີ້ໄວ້ເກັບກ່ອນ ຄຳນີ້. ອໍ ເຜັດ ເຜັດ ຊິມານັບຕ້ອງກິນເບິດ. ໂອ້ໂຫ. ເກີນໄປ. ຢ່າລືມເດີ ຄືບອກແຕ່ລະເທື່ອ ບອກແຕ່ລະເທື່ອ ບອກທຸກຄລິບ ບອກທຸກຄລິບ. ຖ້າເບິ່ງຢູ່ໃນເຟສບຸກ ໄລ້ ແຊ ໂພສພ້ອມ ຄອມເມັນມາອີກບາດໜຶ່ງ. ຖ້າເບິ່ງຢູ່ໃນຢູທູບນະ ໂອ້ ກົດຊັບສະໄຄຣບ໌ ກົດຕິດຕາມ ກົດກະດິ່ງ ສຳລັບຄົນທີ່ເຂົ້າມາເບິ່ງໃໝ່ ວ່າກູຈະເປັນຄົນຈັ່ງໃດຕໍ່ໄປ. ເຂົ້າໃຈເທົ່ານີ້ນະ. ໂອເຄ.